ສະບາຍດີໝູ່ເພື່ອນທັງຫຼາຍ, ມື້ນີ້ຂ້າພະເຈົ້າເອງ ຫຼື ຂ້ອຍເອງ ຈະໄດ້ມາແນະນຳກ່ຽວກັບການເອົາລູກສອນສີຟ້າເນາະ ອອກຈາກໂຟນເດີຄອມພິວເຕີຂອງພວກເຮົາ. ເບື້ອງຕົ້ນ ໃຫ້ເຮົາເຂົ້າໄປທີ່ເວັບໄຊທີ່ຢູ່ຂ້າງເທິງນີ້ ຄື nerdshake.co.uk ດາວໂຫຼດ Windows ນີ້ເນາະ ຊຶ່ງຂ້າພະເຈົ້າໄດ້ເອົາແອັດແທັກໄວ້ໃຫ້ແລ້ວເນາະ ຂອງຄລິບນີ້ ຊຶ່ງສາມາດເຂົ້າມາດາວໂຫຼດ. ຫຼັງຈາກດາວໂຫຼດຮຽບຮ້ອຍແລ້ວ ເຮົາກໍເລືອກໄປໄວ້ທີ່ເດັສທັອບເຮົາ ຫຼືວ່າໃສ່ໂຟນເດີໃດກໍໄດ້ເນາະ ຕາມຄວາມສະດວກຂອງໝູ່ເພື່ອນທັງຫຼາຍ. ຫຼັງຈາກນັ້ນ ຫຼັງຈາກທີ່ເຮົາໄດ້ມາແລ້ວ ໃຫ້ເຮົາແອັດແທັກ ຫຼືວ່າເຮົາແຕກໄຟລ໌ໂຟນເດີນີ້ເນາະ ເຊິ່ງວ່າເປັນໄຟລ໌ວິນລາ ຫຼືວ່າບາງຄົນກໍໃຊ້ວິນຊິບກໍໄດ້ເນາະ ເຊິ່ງວ່າເຮົາມີຫຼາຍໄຟລ໌ດຽວກັນເນາະ. ເພາະສະນັ້ນແລ້ວ ຫຼັງຈາກເຮົາແຕກໄຟລ໌ທີ່ຮຽບຮ້ອຍແລ້ວ ເຮົາອອກມາເນາະ ກໍຄືໂຟນເດີນີ້ເນາະ. ຫຼັງຈາກໄດ້ໂຟນເດີອອກມາແລ້ວ ເຮົາກໍໃຫ້ເຮົາກັອບປີ້ໄຟລ໌ເນາະ ໄຟລ໌ນີ້ ແລ້ວເຂົ້າໄປທີ່ໂລຄໍດິສ ຫຼືວ່າຊ່ອງ C ເຂົ້າໄປທີ່ວິນໂດ. ຫຼັງຈາກເຂົ້າມາວິນໂດແລ້ວ ໃຫ້ເຮົາມາເລືອກໂຟນເດີ ໃຫ້ເຮົາມາເລືອກໂຟນເດີທີ່ມີຊື່ວ່າ ຊິສເຕັມ 32 ເນາະ. ເຂົ້າມາແລ້ວ ເຮົາກະຄລິກຂວາ ເພສ ເພສໃສ່ຮຽບຮ້ອຍ. ເຮົາຈະສັງເກດວ່າທຸກຢ່າງຍັງບໍ່ທັນໄດ້ປ່ຽນແປງເທື່ອເນາະ. ຫຼັງຈາກນັ້ນເຮົາຈະມີຂັ້ນຕອນອີກຂັ້ນຕອນໜຶ່ງ. ກໍຄືໃຫ້ດັບເບິນຄລິກໃສ່ໂປຣແກຣມຖັດມາເນາະ ຣີມູຟນີ້. ຫຼັງຈາກຄລິກໃສ່ແລ້ວ ມັນກໍຈະຂຶ້ນປາກົດຂຶ້ນມາວ່າແນວນີ້ເນາະ, ໃຫ້ເຮົາກົດຄຳວ່າ ເຢສ ແລ້ວກໍໂອເຄ. ຫຼັງຈາກເຢສ ແລະ ໂອເຄຮຽບຮ້ອຍແລ້ວ ເຮົາກໍສັງເກດວ່າທຸກຢ່າງກໍຍັງບໍ່ທັນໄດ້ປ່ຽນແປງເທື່ອ. ໃຫ້ເຮົາເຂົ້າໄປທີ່ທາສແມເນເຈີເນາະ, ເຂົ້າໄປທີ່ທາສແມເນເຈີ. ຫຼັງຈາກເຂົ້າໄປທີ່ທາສແມເນເຈີແລ້ວ ໃຫ້ໄປຄລິກຂວາໃສ່ຄຳວ່າ ວິນໂດສ໌ ເອັກສະພລໍເຣີເນາະ, ວິນໂດສ໌ ເອັກສະພລໍເຣີ ແລ້ວເຮົາກໍຈະເຫັນຫຼາຍໆຢ່າງຂຶ້ນມາໃຫ້ເຮົາຄລິກເນາະ, ແຕ່ເຮົາໄປເລືອກທີ່ຄຳວ່າ ຣີສຕາດ. ຫຼັງຈາກຣີສຕາດແລ້ວ ເຮົາກໍຈະມາສັງເກດເບິ່ງວ່າທຸກສິ່ງທຸກຢ່າງທີ່ມັນເຄີຍເປັນຜ່ານມາເນາະ ກໍຈະກັບມາສູ່ສະພາບເດີມດັ່ງທີ່ເຮົາເຫັນ. ເຮົາກໍຈະໄດ້ເປັນໂຟນເດີທີ່ວ່າເບິ່ງແລ້ວງາມຕາເນາະ ດັ່ງທີ່ປາກົດເຫັນໃນໜ້າຈໍນີ້. ອັນນີ້ກໍຄືວິທີການທີ່ເຮັດໃຫ້ໜ້າຈໍຄອມເຮົາເປັນທີ່ໜ້າສົນໃຈຂຶ້ນເນາະ, ບໍ່ເກະກະ. ອັນນີ້ກໍຄືວິທີການເອົາລູກສອນບລູແອໂຣອອກຈາກໂຟນເດີຂອງເຮົາ. ຖ້າວ່າຄລິບນີ້ເນາະ ຫາກເປັນປະໂຫຍດຕໍ່ໝູ່ເພື່ອນທັງຫຼາຍ ກໍຝາກກົດໄລ ກົດແຊ ແລະ ຊັບສະຄຣາຍຊ່ອງຢູທູບຂອງຂ້າພະເຈົ້າເນາະ, ຊຶ່ງວ່າຈະເປັນກຳລັງໃຈອັນໜຶ່ງເນາະ ໃຫ້ແກ່ຂ້າພະເຈົ້າໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ, ຂໍໃຫ້ພວກທ່ານທັງຫຼາຍຈົ່ງເບີກບານມ່ວນຊື່ນກັບການໃຊ້ຊີວິດ ແລະ ການເຮັດວຽກງານສືບຕໍ່ໄປ. ຂໍຂອບໃຈ.